ອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ ມີຄວາມພ້ອມຫຼາຍດ້ານໃນການຈັດງານບຸນສົມໂພດພະພຸດທະຮູບອົງເຕີຈຳລອງ. ພະອາຈານໃຫຍ່ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ ໃຫ້ສຳພາດວ່າ ເພື່ອຫ້າງຫາກະກຽມຄວາມພ້ອມໃນການຈັດງານບຸນສົມໂພດພະພຸດທະຮູບອົງເຕີຈຳລອງ ທີ່ຄະນະເຈົ້າພາບເຈົ້າສັດທາຄອບຄົວການນຳຂອງສູນກາງໄດ້ມອບໃຫ້ ເພື່ອປະດິດສະຖານໄວ້ເປັນບ່ອນກາບໄຫວ້ສັກກາລະບູຊາຂອງຊາວພຸດທັງຫຼາຍ ຢູ່ທີ່ວັດຫຼວງຫຼັກ 24 ບ້ານພັດທະນາຊອນພາກ ເມືອງຊະນະສົມບູນ ແຂວງຈຳປາສັກ. ອົງການພຸດທະສາສະໜາສຳພັນລາວເມືອງ ຮ່ວມກັບອົງການປົກຄອງເມືອງ ຈະໄດ້ຮ່ວມກັນຈັດຂຶ້ນໃນວັນທີ 29 ຫາວັນທີ 30 ມັງກອນ 2025 ໃນຕໍ່ໜ້ານີ້. ມາຮອດປັດຈຸບັນແມ່ນມີຄວາມພ້ອມຫຼາຍດ້ານ ເປັນຕົ້ນໄດ້ສຳເລັດການອອກຂໍ້ຕົກລົງແຕ່ງຕັ້ງຄະນະອະນຸກຳມະການຮັບຜິດຊອບທີ່ກ່ຽວຂ້ອງຕ່າງໆຢ່າງລະອຽດ. ຖືເອົາວຽກງານໂຄສະນາເຜີຍແຜ່ໂດຍຜ່ານສື່ມວນຊົນຕ່າງໆຂອງແຂວງ ແລະ ເມືອງ ເພື່ອເຮັດໃຫ້ພໍ່ແມ່ປະຊາຊົນພາຍໃນເມືອງ ແລະ ຕ່າງເມືອງຮັບຮູ້ຢ່າງທົ່ວເຖິງ, ລວມທັງຄວາມພ້ອມອື່ນໆອີກດ້ວຍ.